ຕາກໍສີດຽວກັນ ເບິ່ງໄໝ? ສ້າງທາສີ ສີທາສ້າງເລີຍແຫຼະ. ປາກເທົ່າກັນ. ບິນໄຟກໍມາ ບັດນີ້ບິນຄ່າໄຟຟ້າແພງໆ ເດືອນນີ້ນະ ຕົກໃຈໄປເລີຍ ຂຶ້ນຄູນສອງຄູນສາມ ແຕ່ລະເດືອນແມ່ນແສນປາຍ 200,000 ມາເດືອນນີ້ 400,000 ກັບ 500,000 ປາຍ. ວັນນີ້ມີອໍເດີຕັງ ດຽວຊິໄດ້ພັກກ່ອນ ຍັງອີກປະມານ 2 ແມັດນີ້ແຫຼະ ກໍທາແລ້ວລະ ແລ້ວປະໃຫ້ມັນແຫ້ງຈັກໜ້ອຍ ແລ້ວຈັ່ງຊິມາທາຢ້ຳອີກສອງຫ້ອງ. ວັນນີ້ອັນໄປອັນນັ້ນກ່ອນ ຈ່າຍບິນໄຟ ແລ້ວກໍຊິໄປຕຳໃຫ້ເຂົາເຈົ້າກ່ອນ ໃຫ້ລູກຄ້າສັ່ງຕຳມາ ວ່າຂາຈົນສັ່ນ. ອັນນີ້ປູສອງມື້ລະ ປູຕັ້ງແຕ່ມື້ວານນີ້ ປູແຕ່ມື້ວານນີ້ ກໍຊິແລ້ວລະ ອີກໜ້ອຍໜຶ່ງກໍແລ້ວ. ກະໂຫຼນີ້ແມ່ນເອົາແຜ່ນໃຫຍ່ ແມ່ນໃຫຍ່ສຸດເລີຍ ກໍຄື 60 ຄູນ 60 ແຜ່ນໃຫຍ່ລະຄືວ່າແລ້ວໄວ. ຕອນນີ້ຍັງມີລູກຄ້ານັ່ງກິນຢູ່ທຸກຄົນ ສີເຮົາຍັງທາບໍ່ທັນແລ້ວເດ້ ແຕ່ວ່າຄາລູກຄ້າເນາະ ກໍເລີຍວ່າຕ້ອງໄດ້ມາຕຳໃຫ້ລູກຄ້າກ່ອນຫັ້ນນະ ແລ້ວຈຶ່ງໄປລະບາຍ ທາສີຕໍ່ ລະບາຍສີວ່າຊັ້ນ. ໄປຊື້ຕະຫຼາດ ຕະຫຼາດຊື້ ເບິ່ງ ໄປໃສ ໄປໃສມາ? ໂອ້ ຂີ້ຄຸຍແທ້ມື້ນີ້. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວນ້ອງຊານ. ບໍ່ໄດ້ມາອັດຄລິບຫຼາຍໆມື້ທຸກຄົນ ເພາະວ່າຄາວຽກເດ້ເນາະ ຄາວຽກຄາຕຳແດ່ ແລ້ວກໍເລີຍວ່າບໍ່ໄດ້ຖ່າຍຄລິບເລີຍ. ຕອນນີ້ເບິ່ງ ຄືຊິຮູ້ແລ້ວເນາະວ່າເຮັດຫຍັງ ແມ່ນວ່າລ້າງອອກແດ່ລະໄດ໋ນີ້ນະ ລ້າງອອກແດ່ລະ ເພາະວ່າມື້ກີ້ໄປຂາຍເຄື່ອງມາ ກໍເລີຍໄດ້ລ້າງອອກ ທັງເປີດຮ້ານ ແລ້ວກໍທັງທາສີເນາະ ທາສີເກັບຂອບນີ້ນະ ເກັບຂອບບ່ອນນີ້ນະເດ້. ເພາະວ່າແລກໆ ສີອີ່ແມ່ຊື້ມາມັນເປັນສີຂຽວ ແລ້ວບັດນີ້ທາສີມາແລ້ວມັນຍັງທາບໍ່ຈຳຂອບຫັ້ນນະ ມັນຍັງເປັນຄົນລະສີຢູ່ເນາະ. ໂອ້ຍ ອັນນີ້ເປັນກ້ອງໜ້າເດີ ຍັງເປັນຄົນລະສີຢູ່ ກໍເລີຍຕ້ອງໄດ້ມາເກັບຂອບ ມາເກັບຂອບມັນເລີຍ. ປີນຂຶ້ນໄປເທິງໄດ້ນີ້ນະ ໂຄດສູງ. ເຫັນຂັ້ນໄດນີ້ບໍ່ໄດ້ສູງເດ້ ບໍ່ໄດ້ສູງ ແຕ່ວ່າເວລາຂຶ້ນແລ້ວຄືວ່າສູງໆ ຂາຈົນສັ່ນ. ແຕ່ກໍຈຳເປັນເນາະ ເຮົາຄັນຊິຈ້າງຊ່າງກໍແພງເດ້. ເບິ່ງຜົມກໍຍັງຟູອາຍຸອາຍະຢູ່ ຜົມນ້ອຍຫຼາຍແລ້ວ ຄືວ່າຫົວຫຍ້ອງໆ ເນາະ. ເມື່ອກີ້ນີ້ໄປຂາຍນ້ຳໃຫ້ໄທເກີມາ ກໍເລີຍວ່າລ້າງມືອອກ. ເມື່ອກີ້ນີ້ເປັນສີທາຊ່າງ ແມ່ນຊ່າງທາສີ. ອີ່ພໍ່ລະແມ່ນຕິດກະໂຫຼຢູ່ເນາະ ຕິດກະໂຫຼຂອງນ້ອງສາວ. ເຮັດເອງເລີຍເນາະ. ອັນນີ້ກໍແມ່ນປະສົມປູນຢູ່ນອກ. ປູນນີ້ໄດ້ຊື້ມາອີກ. ປ້າ ລົມແຮງໆ ຄົນມື້ນີ້ນະ. ໄມ້ຫຼູດ. ປ້າ ລົມແຮງເລີຍວ່ະ. ຊື້ປູນມາອີກແລ້ວບໍ່ພໍ ແລ້ວຊື້ມາອີກຫ້າເປົາເນາະ ຊື້ມາອີກຫ້າເປົາເປັນເຈັດເປົາລະ. ອັນນີ້ຍັງບໍ່ທັນໄດ້ປູຢູ່ຫ້ອງຕິກເດ້ ປູແຕ່ຫ້ອງນ້ອງສາວກ່ອນ. ແລ້ວຫ້ອງຕິກນີ້ກໍເລີຍວ່າໄດ້ທາສີ ເກັບລາຍລະອຽດທາສີຫັ້ນກ່ອນເນາະ ເກັບລາຍລະອຽດບ່ອນຂອບເພດານຫັ້ນກ່ອນເນາະ ເພາະວ່າຄັນວ່າຊິທານຳຫຼັງແລ້ວຢ້ານມັນຊິຖືກກະໂຫຼແລ້ວມັນບໍ່ງາມຫັ້ນນະ. ອັນນີ້ກໍເລີຍວ່າມາທາສີເກັບຂອບຫັ້ນ ແຕ່ອີ່ພໍ່ກໍປູກະໂຫຼຢູ່ຫ້ອງນ້ອງສາວນີ້ເນາະ. ຄືປິດກ້ອງຫຼັງເອົາ ກ້ອງໜ້າມັນບໍ່ງາມປານໃດ ບໍ່ຄັກປານໃດ ປິ່ນຍາກ. ປ້າ ບໍ່ແມ່ນຝົນຊິຕົກບໍ່ທຸກຄົນ? ຟ້າລົມແຮງແທ້ວ່າເນາະ. ອັນນີ້ປູສອງມື້ລະ ປູຕັ້ງແຕ່ມື້ວານນີ້ ປູແຕ່ມື້ວານນີ້ ກໍຊິແລ້ວລະ ອີກໜ້ອຍໜຶ່ງກໍແລ້ວ. ກະໂຫຼນີ້ແມ່ນເອົາແຜ່ນໃຫຍ່ ແມ່ນໃຫຍ່ສຸດເລີຍ ກໍຄື 60 ຄູນ 60 ແຜ່ນໃຫຍ່ລະຄືວ່າແລ້ວໄວເນາະ ມັນຈຶ່ງແລ້ວໄວຫັ້ນນະ ເລີຍເອົາຕົວໃຫຍ່ແລ້ວມັນກໍງາມອີກ. ໄດ້ຂອບແບບນີ້ເດ້ ເຫັນບໍ່? ທີແລກມັນເປັນສີຂຽວຫັ້ນນະ. ນີ້ແຫຼະ ຫ້ອງນ້ອງສາວນີ້ຍັງບໍ່ທັນໄດ້ທາ ທາຫ້ອງໃຜຫ້ອງມັນ ຫ້ອງໃຜຫ້ອງລາວເລີຍນະ ຫ້ອງໃຜຫ້ອງມັນເລີຍ. ອັນນັ້ນລະໃຫ້ນ້ອງສາວຈັດການເອງ. ບັດນີ້ພໍ່ປູກະໂຫຼແລ້ວ ຄັນປູແລ້ວລະກະຊິມາປູຫ້ອງຕິກຕໍ່ເດ້. ອັນນີ້ທາມາໄດ້ໜ້ອຍໜຶ່ງລະ. ແໝ ສີນັ້ນເປັນສີຂຽວຕິ ຖັງຕົວນັ້ນນະ. ຊຸມພໍ່ລະທາແລ້ວມັນຄືວ່າສີບໍ່ຕ່າງກັນເລີຍ. ສີກໍແລ້ວໆ ແບບທ ທາລະເຫ້ຍມາເບື້ອງມືພີ້ເບິດເລີຍ. ເອົາຖັງໂຕນີ້ກໍແມ່ນຖັງສີຂຽວລະບໍ່? ໂຕອີ່ແມ່ຊື້ລະບໍ່ຖັງນີ້ນະ? ຫາອີ່ພໍ່ວ່າສີອັນດຽວກັນ. ນີ້ ໂຕນີ້ນະແມ່ນສີອັນ ໂຕທີ່ວ່າອັນຊື້ໃໝ່ຫັ້ນ ສີຂາວ ສີອອກໄຂ່ນະ. ອຸ້ຍ ແມງອັນນີ້ຕົກໃສ່ ເອົາອອກກ່ອນ. ອ້າວ ມັນເຫຼັກຊິອອກຊ້ຳວະນີ້ນະ. ໂຕຮຸນແຮງ. ໂອ້ ທ້າວທັນວາເພິ່ນອັນຖືກເລກສາມງວດຊ້ອນລະ. ແຕ່ວ່າຖືກເລກສອງໂຕ. ນີ້ ນີ້ຕິບໍ? ອັນນີ້ແມ່ນທາ ອັນສີອີ່ແມ່ຊື້ ແມ່ນບໍ່? ແມ່ນຊະບໍ? ເອົ້າ ກະຖັງນີ້ລະບໍ ສີອີ່ແມ່ຊື້ ມັນອອກສີເທົານະເດ້. ມັນອອກສີໄຂ່ເດນີ້ນະ. ເຮົາເບິ່ງຄືວ່າອອກສີໄຂ່ ເຮົາກໍເລີຍເອົາໂຕນັ້ນມາທາ. ວ່າ ເດ້ ທາມັນບໍ່ມີຫຍັງເກີດຂຶ້ນເລີຍລະ ເຮົາປ່ຽນເອົາໂຕນີ້ມາທາ ເອົາໂຕຖັງຂຽວນີ້ມາທາລະ ຍັງວ່າອອກຂາວແລ້ວເດ້. ອີ່ພໍ່ກໍບໍ່ບອກ ກໍຖາມຢູ່. ຖັງນີ້ແຫຼະຊື້ນຳເຂົາເຈົ້າຫັ້ນນະ. ເຮົາຈື່ແຕ່ສີຖັງມັນນີ້ນະ ມັນກໍຄົນລະອັນ. ອັນນີ້ແມ່ນສີຢູ 90 ອັນນີ້ມັນສີອັນໂຕເປັດຫວາ ສີອັນໂຕເປັດ ຫົງ ເປັດຫົງເດ້. ຍີ່ຫໍ້ເປັດຫົງ ໂຕນັ້ນສີຢູ 90 ໂຕອີ່ແມ່ຊື້ແຫຼະອັນນັ້ນນະ ໂຕສີອອກສີຂຽວຫັ້ນແຫຼະນີ້. ອັນນີ້ນະ. ແລ້ວຖາມອີ່ພໍ່ວ່າອັນສີຄືກັນວ່າຊັ້ນ. ເຮົາວ່າທາຂອບມັນຄືວ່າບໍ່ອັນນັ້ນເລີຍ. ເດ້ ອັນນີ້ມັນແຫ້ງແລ້ວທຸກຄົນ ອັນນີ້ແມ່ນທາອັນນັ້ນ ເລີ່ມແຫ້ງລະ ແຕ່ວ່າມັນຊິເປື້ອນຂອບມັນໝົດ ເປື້ອນກໍບໍ່ໄດ້ແຫຼະ ແນວນັ້ນລະເນາະ. ມັນກໍຊິ ຈັບອັນຈຸ່ມນ້ຳ ເອົາແຄ່ຈຸ່ມນ້ຳເຊັດ ໆ ອອກຫັ້ນບໍ? ອອກ. ຄັນອອກແລ້ວກໍອັນນັ້ນ ໄດ້ປ່ຽນເອົາສີຂາວທາ. ສີຂາວທາມັນກໍຄື ໄດ້ປ່ຽນເອົາຖັງນີ້ແຫຼະມາທານະ ປ່ຽນເອົາຖອກ ຖັງນັ້ນຖອກຄືນ. ບໍ່ບອກເຮົາ ໄດ້ທາໂຕນີ້ມັນຍັງຕ່າງ ເຮົາທາຢູ່ເຈນີ້ນະ. ເດ້ ມັນເລີ່ມແຫ້ງແລ້ວເດ້ ອັນນີ້ ສອງລົມ ທາມັນເປັນສີ ເອົາໄມ້ນະ ອັນນັ້ນນະ ໄມ້ ກໍທາເອົາສີໄມ້ມາທາບໍ? ເຂົາອັດອັນໃດ? ອັນໃດ? ອັນແປ້ງອັດນະ ອັດປ້ອມ ທາລົງເລີຍ ທາລົງເລີຍຊິເປັນຫຍັງ? ອີ່ແມ່ວ່າທາຕູແປ້ງກໍອັດ ທາລົງເລີຍເປັນສີມັນເລີຍນະ. ເຮັດໃດກໍຊິໄດ້ເອົາອອກບັດ. ອໍ ເຮົາກໍໃສ່ຊ່ອງລົມມັນເນາະ ເຮັດແນວນີ້ມັນຄືວ່າບໍ່ງາມວະ. ນີ້ແຫຼະທຸກຄົນ ມາຖ່າຍໃຫ້ເບິ່ງໜ້ອຍໜຶ່ງ. ດຽວມີອໍເດີຕຳກໍຊິໄດ້ໄປຕຳອີກເດນີ້ນະ. ຕອນນີ້ຍັງບໍ່ມີເທື່ອ ກໍເລີຍວ່າຊິມາທາສີຕໍ່ເນາະ ຍັງບໍ່ແລ້ວເທື່ອ. ນີ້ມັນກໍຄ່ອຍໆແຫ້ງ ແລ້ວກໍເປັນສີອັນຂາວເດ້. ມື້ກີ້ນີ້ບໍ່ເປັນສີເລີຍນະ ແບບມີແຕ່ເປັນສີປຽກໆ ກໍແລ້ວ ເພາະວ່າໄປເອົາສີເກົ່າມັນມາທາ ມັນຕ້ອງເຢັນ. ອັນນີ້ມ້ຽນແລ້ວເດ້ນີ້ນະ. ອີ່ແມ່ຂົນເຂົ້າໄປໃນຫ້ອງລາວລະ ຫ້ອງອີ່ແມ່ຫັ້ນແລ້ວລະ ຂົນເຄື່ອງໄປໃນຫ້ອງລາວລະ ຈຶ່ງບໍ່ ຂະໜາດບໍ່ຫົກ ຍັງພາກັນນອນນອກຢູ່ຄືເກົ່າ. ຕັງ ກິນຫຍັງວະ? ກິນຫຍັງວະ? ສະບາຍດີ ກິນຂະໜົມ. ສະບາຍດີແນວໃດ? ສະບາຍດີ ສະບາຍດີແນວໃດ? ສະບາຍດີແນວໃດ? ໂອ້ ເອັນນັ້ນ ໂອ້ ຕົບມືບາດໜຶ່ງ. Baby Shark ດູ ເຕັ້ນ Baby Shark ດູ ເຕີງ Baby Shark ຈຸດຈຸດູດູ Baby Shark ຈຸດຈຸດູດູ. ເຕັ້ນໄວ້ ເຕັ້ນໄວ້ ເຕັ້ນກ່ອນ. ເອີຍ ບອກເຮັດຫຍັງກໍບໍ່ເຮັດເນາະ. ນີ້ ເຮັດວຽກດູ ວ່າ ເຮັດວຽກດູ ເຢິງ. ອຸ້ຍ ກິນຂະໜົມ. ແຊບເດ ແຊບບໍ່? ມັນກະດັດກະດັດຢູ່ແຖວນີ້ ຊອກກິນແຕ່ເກັບຫັ້ນ ເອົາເຮີຄັນບໍ່ກິນ. ແຊບຫວາ? ມັກຍ່າງເລາະນະ ໃສ່ເກີບອັນນີ້ ແຊບແຮງ ເກີບແມ່ປິນແກ້ວຊື້ໃຫ້ໃໝ່ ກັບໄດ້ຊຸດໃໝ່. ແຊບແຮງ ມັກແຮງເນາະ ບໍ່ປົດເລີຍເນາະ. ເກີບໂຕນີ້ນີ້ ແຕ່ກີ້ມັກເກີບໂຕເປັດຫັ້ນ ບັດນີ້ເກີບສະໄປເດີແມນເດ້ບັດນີ້. ບໍ່ແມ່ນ ແມ່ນແຫຼະເນາະ. ເອົ້າ ໂຢໂຢຊະບັດນີ້ ໂຢໂຢ. ແລ້ວວັບ ເມົາກິນ. ເຮີ້ຍ ແຊບບໍ່? ຊຶ້ງແທ້ວະ. ແຊບບໍ່? ເອີ ບໍ່ເຮັດຫຍັງກໍບໍ່ເຮັດ. ເອີຍ ເອີຍ. ໄປຫາສີດຕໍ່. ຊິໄດ້ປີນມາຫາເກັບຂອງອີກລະ ສືບຕໍ່ ສູງຂຶ້ນວ່າ ເບິ່ງຄືຊິບໍ່ສູງ ແຕ່ວ່າຂຶ້ນມາກໍສູງ ຢ້ານ ຢູ່ດີໆ ເດ້ ນັ່ງແລ້ວວ່າເປື້ອນເອົາເລີຍ ເປື້ອນສີ. ເອີ ທາມົວເລີຍນະ ແຕ່ວ່າເບິ່ງຄລິບຫັ້ນ ເຂົາເຈົ້າເຮັດອັນແປງນ້ອຍໆ ແປງນ້ອຍບໍ່ເຫັນດອກ ເອົາແປງໃຫຍ່ເລີຍຊະ ໄຫຼມາມື້ນີ້ເບິດ ເບິ່ງຈົນເປື້ອນມື. ເຫັນຄລິບເຂົາທາຄືວ່າບໍ່ແລ້ວປານນີ້ວະ ໄດ້ເອົານ້ຳປົນບໍ່ແມ່? ກໍປົນຫັ້ນແຫຼະ. ປົນນ້ຳອີກ. ປົນຫຼາຍຢູ່ຕິ. ອັນນີ້ເຂົາຈະປົນບໍ່ປົນບໍ່ຮູ້ເລີຍ ຄືຈະແມ່ນປົນມາ ເຂົາປົນມາແຕ່ພຸ້ນຕິ. ຖັງຕົວນັ້ນແຮງແລ້ວ ຖັງຕົວສີຂຽວ. ເຂົາຈຸອັນນັ້ນເຂົາ ອີພໍ່ທີ່ປົນ ບໍ່ແຫຼະ ອັນນັ້ນເຂົາຕັກມາປົນຢູ່ຊາມອັນນັ້ນ ອັນນີ້ແມ່ນເຂົາຈຸບັກນ້ອຍປົນຢູ່ຄຸເລີຍຕິບໍ? ບໍ່ໄດ້ປົນຕິ. ອັນນັ້ນເຂົາມາທາອັນນີ້ເດ້ ເຫຼືອທາ. ເຂົາກໍຕັກເອົາຕິບໍ? ເອົາ ມັນໄດ້ປົນນ້ຳຊະບໍ? ປົນ. ຄັນປົນນ້ຳແຮງຊິແລ້ວບໍ? ກໍແລ້ວຫັ້ນເດຊິ. ແມ່ນແລ້ວ ແລ້ວ ບໍ່ເຫັນຢູ່ຄລິບເຂົາທາ ຕົວຕ້ວຍໄປເລີຍ ອັນນີ້ແມ່ນໄຫຼມາຄືນ ໄຫຼຄືນເບິດ. ຖືກຂອບມັນ. ທາຈັ່ງຊີ້ກໍໄຫຼອອກມາໝົດ. ທາຫະໄປ. ເບິ່ງມັນແຫ້ງ ເລີ່ມແຫ້ງ ມັນເຫ່ຍໃສ່ ເຫ່ຍໃສ່ຝາຫັ້ນພໍດີເລີຍ ກະຕູດກະຕີດ ແຮງກິນງ່າຍ. ເຫ່ຍໃສ່ພື້ນມັນບໍ່ເປັນຫຍັງ. ຝາມັນເຫ່ຍເລີຍ. ເອີ ເຫ່ຍມັນກໍເປັນ ມັນຈະໄດ້ແລ້ວ ບັດນີ້ມັນ ແມ່ນມັນໄຫຼຄືນ ມັນໄຫຼມາຝັ່ງພຸ້ນ. ເອີ ອູ່ນີ້ ເອົາຂົນສົ່ງເພິ່ນມາເປີດຢູ່ນີ້ ກໍຄັກຄືກັນເນາະ. ຂົນສົ່ງຫຍັງ? ເອົາ ຂົນສົ່ງເພິ່ນເຮັດຫັ້ນເດ້ ເປີດຢູ່ເຊນມີຫັ້ນນະ. ເອີ ເພິ່ນຍ້າຍມາເຮັດຢູ່ເຮືອນລະ ບໍ່ມີຄົນເບິ່ງຕິ ເຮັດຢູ່ເຮືອນລະຄັກເນາະ. ຢູ່ເຮືອນນີ້ບໍ່ມີຂົນສົ່ງ. ກໍມີແຕ່ແຖວອັນ 516 ແຖວອັນທ່າເຮືອ ແຖວນັ້ນຫັ້ນແຫຼະ ທຳດິນແກ່ງສາງ. ໄປຫາຝາກມື ຝາກມື ມັນຊິໄດ້ຍັດຕູ້. ເອົາໄວ້ນອກກໍໄດ້. ທາກໍສີດຽວກັນທຸກຄົນ ຖືກໄໝ? ຊ່າງທາສີ ເອີ ສີທາຊ່າງເລີຍ. ປາກເພິ່ນກັນ. ເອີ ບິນໄຟກໍມາ ບັດນີ້ບິນຄ່າໄຟຟ້າແພງໆ ເດືອນນີ້ນະ ຕົກໃຈກໍເລີຍຂຶ້ນຄູນສອງຄູນສາມ ແຕ່ລະເດືອນແມ່ນແສນປາຍ 200,000 ມາເດືອນນີ້ 400,000 ກັບ 500,000 ປາຍ. ວັນນີ້ມີອໍເດີຕຳ ດຽວຊິໄດ້ພັກກ່ອນ ຍັງອີກປະມານ 2 ແມັດນີ້ແຫຼະ ກໍທາແລ້ວລະ ແລ້ວປະໃຫ້ມັນແຫ້ງຈັກໜ້ອຍ ແລ້ວຈັ່ງຊິມາທາຢ້ຳອີກສອງຫ້ອງ. ອັນນີ້ອັນໄປອັນນັ້ນກ່ອນ ຈ່າຍບິນໄຟ ແລ້ວກໍຊິໄປຕຳໃຫ້ເຂົາເຈົ້າກ່ອນ ໃຫ້ລູກຄ້າສັ່ງຕຳມາ. ວ່າຂາຈົນສັ່ນ ເມື່ອກີ້ວ່າແຍ່ງຈົນຕົກໃຈ ຄືມັນຊິລົງນີ້ແຫຼະ ແຕ່ມັນບໍ່ທ່ຽງເລີຍ ຕົກໃຈໝົດເລີຍເມື່ອກີ້ນະ. ເດີ ຕຳກຸ້ງສົດເນາະ ດຽວຊິໄປຕຳໃຫ້ເຂົາເຈົ້າກ່ອນ ຕຳໃຫ້ລູກຄ້າກ່ອນ ກັບຈ່າຍໄປ ເມືອລະ. ພຸ້ນນະ ເຮີ້ຍ ເຮີ້ຍ ເພິ່ນເຮັດອັນ ຫ້ອຍຕົງເລັງຕົງເລັງນີ້. ເອີຫິ ເອີຫິ. ຢາກມາແລ້ວເນາະ ຢາກມາແລ້ວ. ໂອ້ ອາ ວ້າວ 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 ວ້າວ. ຕອນນີ້ຍັງມີລູກຄ້ານັ່ງກິນຢູ່ທຸກຄົນ ສີເຮົາຍັງທາບໍ່ທັນແລ້ວເດ້ ແຕ່ວ່າຂາດລູກຄ້າເນາະ ກໍເລີຍວ່າຕ້ອງໄດ້ມາຕຳໃຫ້ລູກຄ້າກ່ອນຫັ້ນນະ ແລ້ວຈຶ່ງໄປທາສີຕໍ່ ລະບາຍສີວ່າຊັ້ນ ໄປຊື້ຕະຫຼາດ ຕະຫຼາດຊື້ ເປິງ ໄປໃສ ໄປໃສມາ? ໂອ້ ຂີ້ຄຸຍແທ້ມື້ນີ້ ເບິ່ງກ້ອງລະຂີ້ຄຸຍເນາະ ລະບໍ່ຢູ່ກ້ອງຫັ້ນນະ. ໄປຕະຫຼາດອີ່ແມ່ລະ ຕອນນີ້ເປັນເວລາ 6 ໂມງ ບັນຍາກາດເນາະ ກະຟ້າຄຶ້ມ ຫ້ອງນ້ຳຫັ້ນອີ່ພໍ່ກະທາສີແລ້ວ ລືມຖ່າຍໃຫ້ເບິ່ງເນາະ. ອັນນີ້ມັນສີຮອງພື້ນເດີນີ້ ສີຂາວເນາະ ທາງໃນກໍຈະເປັນສີຂຽວທີ່ແມ່ຊື້ມາແຫຼະ ທາງໃນຫ້ອງນ້ຳຫັ້ນນະ. ນີ້ ທາສີມາແລ້ວກໍຄືວ່າຍັງຢູ່ ງາມຢູ່ ເພິ່ນທາເອງເພິ່ນເລີຍ ແຕ່ວ່າທາງນອກນີ້ຍັງບໍ່ທັນໄດ້ທາ ກໍໄດ້ທາຮອງພື້ນໄວ້. ອ້າວ ອີດາວກໍໄປນຳອີກ. ໂອ້ ໄປຕະຫຼາດເບິດລະ ໝາກເງາະຕົ້ນນີ້ຫັ້ນໝົດລະທຸກຄົນ ສຸກໄດ໋ ສຸກໄວກວ່າຕົ້ນນັ້ນອີກ ຕົ້ນນັ້ນຫັ້ນເປັນໝາກຫຼາຍກ່ອນ ແຕ່ວ່າຕົ້ນນີ້ຫັ້ນສຸກກ່ອນ ບໍ່ທັນສຸກສ່ຳນະ ແບບຂຽວໆເຫຼືອງໆຊີ້ນະ ເຂົາເຈົ້າເອົາໄປກິນລະ ແບບເຂົາເຈົ້າມາກິນຕຳອີ່ຫຍັງ ເຂົາກໍເດັດໄປກິນຫັ້ນນະ ຖ້າເບິ່ງບັດມັນແດງມາແຮງ ບໍ່ມີໂອກາດແດງ ຖ້າເບິ່ງຕົ້ນນັ້ນຊັ້ນດອກ ຖ້າເບິ່ງຕົ້ນນັ້ນ. ຊີມເບິ່ງກ່ອນ ອັນນີ້ກໍຍັງບໍ່ແດງຫຼາຍ ແຕ່ວ່າສ່ຳນີ້ຫັ້ນແດງໜ້ອຍໜຶ່ງແລ້ວແມ່ນບໍ່ໄດ້ກິນ. ຕຸກໄກ່ມັກໄປນອນຢູ່ເທິງອັນນັ້ນ. ມື້ນັ້ນແມ່ປິນແກ້ວໄປເອົາກະຈັບໄດ້ຂີ້ໄກ່ ມັນຈັບຕົ້ນໝາກອັນນີ້ແຫຼະ ມັນຈັບໄດ້ຂີ້ໄກ່. ບັນຍາກາດຄັກໆ ທຸກຄົນ ມື້ນີ້ອາກາດແບບວ່າບໍ່ຮ້ອນຫຼາຍຫັ້ນນະ ແລ້ວກໍບໍ່ມີຝົນອີກ. ດຽວໃຫ້ລູກຄ້າອອກໄປແລ້ວ ຈຶ່ງຊິໄດ້ສືບຕໍ່ທາສີອີກເນາະ ໃຫ້ມັນແລ້ວ ແບບມັນກະເທີນີ້ຍັງແຕ່ 2 ແມັດໜຶ່ງກະຊິແລ້ວລະຫັ້ນນະ. ບັນຍາກາດຄັກ ເຢັນດີ ເໝາະກັບການນັ່ງຈິບໆ ຊິວໆ. ປິດຮ້ານແລ້ວມາຊັກຕໍ່ອີກປະມານ 2 ແມັດນີ້ແຫຼະ. ແມ່ວ່າເອົາແພຈຸ່ມນ້ຳມາເຊັດຂອບອັນນີ້ເນາະ ອອກວ່າຊັ້ນ ມາເຊັດເບິ່ງວ່າບໍ່ອອກຊ້ຳ ອອກໜ້ອຍໜຶ່ງວ່າບໍ່ອອກ ອອກໜ້ອຍໜຶ່ງ ແຕ່ວ່າມັນເປື້ອນ ມັນຖືກສີຂາວ ມັນເປັນດຳໆຫັ້ນນະ ມັນເປັນຫຍັງ ອັນນີ້ສີດຳອະ. ເຮັດແນວໃດວະ ມື້ອື່ນຊິລອງຊອກວິທີເບິ່ງ ວ່າເຮັດວ່າຊິເອົາສະກອດຕິດ ແລ້ວກະເອົາແປງທີ່ມັນນ້ອຍກວ່ານີ້ເນາະ ແຕ່ວ່າມັນບໍ່ມີນະ ບໍ່ທັນເອົາໄປຊື້ແດ່ ຟາດເລີຍ ຄ້ານເລີຍ ຟ້າວເຮັດແດ່ ເພາະວ່າເຂົາເຈົ້າກໍສັ່ງຕາມເລີຍເດ້. ຕອນນີ້ລູກຄ້າອອກໝົດລະ ປິດຮ້ານລະມາຊ້ຳຕໍ່ ຂາສັ່ນຕະຫຼອດເລີຍ. ມັນບໍ່ທ່ຽງເນາະ ເປັນກະເດີກະເດີ. ຊ້ຳໂຕນີ້ລະ ມື້ອື່ນຈຶ່ງມາທາອີກຮອບສອງ ເທື່ອໄປຊື້ແປ້ງນ້ອຍມາໃສ່ມາທາ. ຄິດວ່າອີ່ພໍ່ຊິຕິດກະໂຫຼແລ້ວຫຍັງ ຄິດວ່າຕິດແລ້ວລະ ມື້ອື່ນຊິມາຕິດຢູ່ໃນເລີຍ ບໍ່ແລ້ວຈ້ະ ມື້ອື່ນຊິແລ້ວຕິດກະໂຫຼ ກະໂຫຼ ອັນນີ້ເປັນນ້ຳແປ້ງມັນເດີ ແປ້ງມັນໃຫຍ່ແລ້ວມັນຕ້ອງຖື ງເລີຍກັບ ແຮງຢ້ານທາງນັ້ນເລີຍ. ໃຫຍ່ ທີ່ມັນຖືກນັ້ນລະ ເອົາແພເຊັດມັນກໍອອກ. ມັນກໍຊິຖືກສີບໍ່? ຖືກສີເຂົາທາມັນກໍຊິອອກ. ໄມ້ພັນເຊີນ ຕ້ອງໄດ້ພັນໄມ້ ໄມ້ເຊັດ ຈຶ່ງຊິໄດ້. ນີ້ໃຫ້ຊິມັນຊິຖືກສີເຂົາທາ. ອັນນີ້ເຫັນບໍ່? ຕ້ອງເອົາສຳລີມາ ສຳລີພັນ ໄປທາທາງຍາມ. ຍາກອັນນະ ດົນໄປມັນກໍຊິອອກ ບໍ່ອອກແລ້ວເນາະ. ເບິ່ງນີ້ແຫ້ງຫຼາຍ. ຮະ? ອີພໍ່ທາ ເພິ່ນທາສີ ອັນນີ້ຫາໄດ້ເທົ່ານີ້. ຍັງບໍ່ໄດ້ທາສອງຮອບຊ້ຳ ເປື້ອນ. ອີກໜ້ອຍໜຶ່ງ ປະມານແມັດໜຶ່ງ. ເບິ່ງຄືສູງ. ອັນນີ້ອີພໍ່ຖ່າຍ ບໍ່ລະຕິ ບໍ່ຫຼາຍມື້ນະ ທາສີໄດ້ສອງສາມມື້. ລອງໄໝ? ແມ່ນ ນັ້ນເລີຍ ເປື້ອນເລີຍ. ບໍ່ອອກເລີຍ. ມັນແຫ້ງແລ້ວເນາະ ຊິໄປອອກ. ອັນນີ້ມັນເຮົາເຮັດ ນີ້ແມ່ວ່າເຊັດອອກເນາະ ເຮົາກໍຟາດໂລດແຫຼະ. ອອກຕອນມື້ນະ ທາແລ້ວກໍເຊັດອອກ ມັນດົນມັນຊິໄປອອກ. ເຂົາບໍ່ແກ້ໃໝ່ ເຂົາໄດ້ທານີ້ອອກ ເສຍດາຍ. ໄດ້ແກະອອກກໍທາສີໃໝ່ເລີຍເນາະ. ເຂົາທາມາແຕ່ເຮືອນຫວາ ຫຼືວ່າເຂົາຊື້ເປັນສີນີ້ເລີຍຫວາ? ເຂົາທາເອົາ. ບາງທີເຂົາມາທາເອງ. ເຂົາຊື້ໃໝ່ແລ້ວເຂົາກໍມາທາເອົາ. ເອົາສີເຂົາມາທາເລີຍ. ເອົາມົດຈຳ ມົດຈຳກໍທັງທີ່ ມັນຊິອີກຮອບສອງ. ຈັກໄດ້ບໍ່ໄດ້ບໍ່ຮູ້.